ເສົາທິດແລ້ວນີ້ ຂ້ອຍໄປກິນເຂົ້າເນາະ ຢູ່ຮ້ານອາຫານຫຼູ ທີ່ວ່າໃນຄາວອະດີດຂ້ອຍໄປຕະຫຼອດເນາະ. ຮູ້ສຶກວ່າແປກໃຈນະ ອ້າວ ຄືບໍ່ເຫັນຄົນເຂົ້ານະ ຄົນຄືເຂົ້າໜ້ອຍແທ້ຫັ້ນນະ. ມາເບິ່ງເນາະ ພໍແຕ່ໄປຍ່າງໄປ ວ່າຊິໄປນັ່ງໂຕະຢູ່ນອກເນາະ ໄດ້ກິ່ນອາຍທໍ່ລະບາຍນ້ຳເຂົ້າມາເລີຍ ເລີຍຍ້າຍເຂົ້າມາທາງໃນ. ເມື່ອສັ່ງອາຫານໄປໄດ້ໄລຍະໜຶ່ງເນາະ ແລ້ວກິນໄປໄລຍະໜຶ່ງ ພະນັກງານມາຖາມວ່າ ຕ້ອງການອາຫານເພີ່ມບໍ່? ຂ້ອຍກໍເລີຍຕອບໄປວ່າ ພໍກ່ອນ. ແລ້ວເພິ່ນກໍໄປເຄົາເຕີເນາະ ເອົາບິນມາວາງໃສ່ເລີຍເນາະ. ໂຕນີ້ແມ່ນສ່ຳກັບການໄລ່ແຂກເນາະ ບໍ່ໃຫ້ກຽດແຂກເນາະ. ເມື່ອກິນໄປໄລຍະໃດໜຶ່ງເນາະ ເມື່ອມີຈານວ່າງ ພະນັກງານຊິມາຈັບຈານໜີເນາະ. ອັນນີ້ກໍເປັນການໄລ່ແຂກເຊັ່ນກັນເນາະ. ເວລາເຂົາກິນແລ້ວ ເຂົາຕ້ອງການຄວາມເປັນສ່ວນຕົວ ນັ້ນເຂົາບໍ່ເອີ້ນມັນມາໃຫ້ໄປອະນາໄມ ຫຼືວ່າມາເກັບເນາະ ກໍບໍ່ຕ້ອງ ບໍ່ຈຳເປັນນະ. ເວລາກິນກໍເຊັ່ນກັນ ໃຫ້ພະນັກງານມານັ່ງໃກ້ໆເນາະ ເຝົ້າໃກ້ໆ ໂຕນີ້ກໍເໜືອຄວາມຈຳເປັນເນາະ ເພາະວ່າເຂົາໄປກິນແລ້ວເຂົາຕ້ອງການລົມເປັນຄວາມສ່ວນຕົວເນາະ. ນີ້ມັນຂຶ້ນກັບຄຸນວຸດທິນະ ຄວາມສາມາດຂອງຜູ້ບໍລິຫານໂດຍກົງເນາະ ບັນຫາຢູ່ທີ່ຜູ້ບໍລິຫານ.